ການລັອກ ແລະ ການປົດລັອກຂໍ້ມູນການບັນທຶກບັນຊີເນາະ. ໃນກໍລະນີທີ່ທ່ານຕ້ອງການລັອກຂໍ້ມູນເນາະ ເພື່ອວ່າບໍ່ໃຫ້ໃຜສາມາດແກ້ໄຂ ຫຼື ທຳການລຶບຂໍ້ມູນຂອງພວກເຮົາໄດ້ເນາະ, ທ່ານສາມາດປະຕິບັດໄດ້ເນາະ. ທ່ານເຂົ້າໄປຍັງລາຍການເຄື່ອນໄຫວບັນຊີ ແລ້ວຊີ້ເມົາສ໌ໄປທີ່ໃບຢັ້ງຢືນທີ່ຕ້ອງການເນາະ ແລ້ວຄລິກຄຳສັ່ງລັອກຂໍ້ມູນ ແລ້ວທ່ານຈະເຫັນໂປຣແກຣມຈະມີອອບຊັນໃຫ້ເລືອກວ່າ ທ່ານຕ້ອງການລັອກໃບຢັ້ງຢືນໃບນີ້ໃບດຽວ ຫຼື ລັອກຂໍ້ມູນໝົດມື້ ຫຼື ໝົດເດືອນເນາະ. ທ່ານສາມາດທຳການເລືອກເງື່ອນໄຂຕ່າງໆໄດ້ເນາະ ໂດຍສາມາດເລືອກທີ່ສັນຍະລັກນີ້ເພື່ອເປັນການເລືອກມື້ທີ່ຕ້ອງການເນາະ ຫຼື ຕ້ອງການລັອກພຽງໃບຢັ້ງຢືນໃບດຽວ ທ່ານກໍສາມາດຕິກເລືອກ ແລ້ວຕອບຄຳສັ່ງຕົກລົງ ແລ້ວກໍຕອບ yes ເຂົ້າໄປ ແລ້ວກໍໂອເຄເນາະ. ພຽງເທົ່ານີ້ ເວລາທີ່ທ່ານຊີ້ເມົາສ໌ໃສ່ຂໍ້ມູນທີ່ທ່ານລັອກເນາະ ໂປຣແກຣມຈະທຳການລັອກປຸ່ມທີ່ຈະໄປລຶບໄປແປງຂໍ້ມູນຕ່າງໆຂອງພວກເຮົາໄວ້ເນາະ. ແລະ ທ່ານຕ້ອງການແກ້ໄຂງ່າຍໆເນາະ ພຽງແຕ່ທ່ານຄລິກເມົາສ໌ເບື້ອງຂວາໃສ່ລາຍການທີ່ຕ້ອງການ ແລ້ວກໍປົດລັອກຂໍ້ມູນໄດ້ທັນທີເນາະ. ຄລິກເມົາສ໌ເບື້ອງຂວາ ແລ້ວກໍປົດລັອກ ແລ້ວກໍຄລິກເມົາສ໌ຕົກລົງເນາະ ກໍຄືເຊັ່ນດຽວກັນເນາະ. ທ່ານສາມາດເລືອກເງື່ອນໄຂໃນການປົດໄດ້ ວ່າຈະປົດໃບດຽວ, ປົດວັນທີດຽວ ຫຼື ປົດໝົດເດືອນ ທ່ານກໍສາມາດເລືອກໄດ້ເນາະ. ອັນນີ້ແມ່ນວິທີການປົດລັອກໂດຍງ່າຍໆເນາະ. ແຕ່ທ່ານບໍ່ຕ້ອງຫ່ວງເນາະ ໃນກໍລະນີທີ່ທ່ານລັອກແລ້ວບໍ່ຕ້ອງການໃຫ້ຄົນແກ້ໄຂເນາະ, ຄົນທີ່ແກ້ໄຂໄດ້ມີແຕ່ຜູ້ທີ່ໄດ້ຮັບສິດໃນການແກ້ໄຂເທົ່ານັ້ນເນາະ. ສະນັ້ນໃນລະບົບປ້ອງກັນພວກເຮົາຈະມີການໃຫ້ສິດຕ່າງໆໄດ້ເນາະ ວ່າທ່ານສາມາດຈະປົດລັອກໄດ້ ຫຼື ທ່ານຈະປົດບໍ່ໄດ້ເນາະ. ອັນນີ້ແມ່ນໃນລະບົບພວກເຮົາຈະມີປ້ອງກັນໄວ້ໃຫ້.